ສະບາຍດີຍາມແລງ ຢູ່ກັບຊ່ອງບ່າວຕິ່ງ ໄຊສົມບູນ. ມື້ນີ້ວັນທີ 5 ພະຈິກ 2025. ມື້ນີ້ເຮົາຊິພາທຸກຄົນເລາະຊົມເບິ່ງບັນຍາກາດເມືອງລາວງາມເນາະ. ບໍລິເວນເຮົາຢູ່ນີ້ຄືຂອບເຂດຊາຍແດນລະຫວ່າງແຂວງສາລະວັນກັບແຂວງຈຳປາສັກເນາະ, ກໍຄືເມືອງລາວງາມເຊື່ອມຕໍ່ກັບເມືອງບາຈຽງເນາະ. ຟາກນັ້ນເຂົ້າໄປເນາະ ຜ່ານປະຕູໂຂງໄປຫັ້ນກໍຄືເມືອງລາວງາມ ແລະ ບ່ອນທີ່ເຮົາຢູ່ນີ້ກໍຄືເມືອງບາຈຽງຈະເລີນສຸກ. ຈຸດນີ້ແຫຼະຈະເປັນຈຸດເຊື່ອມຕໍ່ລະຫວ່າງຈຳປາສັກກັບສາລະວັນເນາະ. ນີ້ ດຽວເຮົາມາເບິ່ງປ້າຍຄຳຂວັນກ່ອນ. ຊາວເມືອງລາວງາມ ແຂວງສາລະວັນ ຍິນດີຕ້ອນຮັບ. ຈາກຈຸດນີ້ເຂົ້າໄປເທດສະບານເມືອງ 10 ກິໂລແມັດ. ນີ້ຄືຄຳຂວັນເມືອງລາວງາມເນາະ. ນີ້ເມືອງລາວງາມ ຖິ່ນຖານກາເຟຄຳ, ທຳມະຊາດດົງຖ້ຳ, ຫັດຖະກຳຊົນເຜົ່າ, ຖ້ຳເກົ້າຮູ, ພູຕາກເຂົ້າ, ເຫງົ້າວີລະຊົນ. ຖືວ່າເປັນເມືອງວີລະຊົນໃດ໋ ລາວງາມນີ້ກໍໄດ້. ຄັນເວົ້າເລື່ອງສະໄໝຕໍ່ສູ້ກູ້ຊາດ ກໍຖືວ່າເມືອງລາວງາມນີ້ກໍເປັນຈຸດຍຸດທະສາດໜຶ່ງທີ່ຕໍ່ສູ້ກັນຢ່າງດຸເດືອດເດ້. ອັນນີ້ຄືສະຖານທີ່ເມືອງລາວງາມເນາະ, ຕາດເລາະຕາດຮັ່ງນີ້ຖືວ່າຂຶ້ນຊື່ລືນາມແລ້ວ. ຖ້ຳເກົ້າຮູ ພູຕາກເຂົ້າ ໂຕນີ້ເຮົາພາໄປເບິ່ງແລ້ວ ຢູ່ທີ່ບ້ານທົ່ງຂາມເນາະ ແລ້ວກະຫັດຖະກຳຫຍັງຕ່າງໆເນາະ. ແລະ ບ້ານທີ່ເຮົາຈະເຂົ້າໄປນີ້ ທຳອິດນີ້ຄືບ້ານຫ້ວຍຮູນເນາະ. ໄປ ດຽວເຮົາຂີ່ລົດເຂົ້າໄປໃນຈົນຮອດພຸ້ນແຫຼະ ຮອດຕົວເມືອງລາວງາມເລີຍເນາະ. ດຽວເຮົາມາອັບເດດເບິ່ງນຳກັນວ່າລາວງາມ ແຂວງສາລະວັນ ຕອນນີ້ເປັນຈັ່ງໃດ. ຕິດຕາມຊົມໄປນຳກັນເດີ. ອັນນີ້ຄືດ້ານຫຼັງປ້າຍປະຕູໂຂງເນາະ ເດ້ ຊາວເມືອງບາຈຽງ ແຂວງຈຳປາສັກ ຍິນດີຕ້ອນຮັບ. ໂອ້ ປ້າຍນີ້ກໍແບບແຕ່ດົນແລ້ວ ຕັ້ງແຕ່ສະໄໝເຮັດທາງເລກ 20 ພຸ້ນເບາະ. ໄປ ເດີນທາງ ເດີນທາງເນາະ ຮັບຊົມເບິ່ງບັນຍາກາດ. ໄປນີ້ກໍຈຳປາສັກ ປາກເຊພຸ້ນໃດ໋ ອອກໄປນີ້ກໍໄດ້. ຍິນດີຕ້ອນຮັບຊາວເມືອງລາວງາມ ແຂວງສາລະວັນ. ສາລະວັນນີ້ ດຽວ ເມືອງລາວງາມນີ້ເປັນເມືອງທີ່ຄຶກຄື້ນກວ່າແຂວງໃດ໋. ສາເຫດຫຼັກໆກໍຄືຍ້ອນສະພາບເສດຖະກິດນີ້ແຫຼະ. ບໍ່ເຊື່ອທຸກຄົນລອງມາເບິ່ງໂລດເນາະ, ມາລອງສຳຜັດເບິ່ງວ່າ ລາວງາມນີ້ຈະຄຶກຄື້ນກວ່າແຂວງຫຼາຍ. ຕອນນີ້ເຮົາເຂົ້າມາເຂດເມືອງລາວງາມແລ້ວເດີທຸກຄົນເອີຍ. ນີ້ເຂົ້າມາທຳອິດເຮົາກໍຈະເຫັນປ້າຍຍິນດີຕ້ອນຮັບສູ່ແຂວງສາລະວັນ. ນີ້ ນ້ຳຕົກຕາດຮັ່ງຂຶ້ນຊື່ລືນາມແລ້ວ. ລະຫວ່າງສອງຟາກທາງນີ້ກໍຊິເປັນສວນກາເຟທຸກຄົນ. ກາເຟເປັນລາຄາປີນີ້ ໂອ້ຍ ດຽວມີໂອກາດດີໆກ່ອນຊິພາໄປເບິ່ງເຂົາເຈົ້າເກັບກາເຟເດີທຸກຄົນ. ໂອ້ ເປັນຕາມ່ວນເຂົາເດ້ ເປັນຕາມ່ວນຂອງເຂົາເດ້ ເຂົາເຈົ້າເກັບກາເຟນີ້. ຄືວ່າໂລໜຶ່ງ ໄດ້ຍິນວ່າໂລ 20 ກວ່າພັນ 25,000 ພຸ້ນນະ ໂຕນໜຶ່ງ. ໂອ້ ເສັ້ນທາງນີ້ກະລົດບັນທຸກທ່ຽວຫຼາຍເດ້ ລົດບັນທຸກທ່ຽວຫຼາຍທຸກຄົນ ທາງເລກ 20. ກາເຟໂລ 25,000 ໂອ້ຍ ເປັນຕາອອນຊອນວ່າໄດ໋. ບ້ານອື່ນຫັ້ນ ແຖວອື່ນເຂົາເຈົ້າຕື່ນແຕ່ເຊົ້າພາກັນໄປກ່ຽວເຂົ້າ, ແຕ່ວ່າແຖວບ້ານນີ້ເຂົາເຈົ້າຕື່ນແຕ່ເຊົ້າພາກັນໄປເກັບກາເຟ. ນີ້ເຂົ້າມານີ້ຊິເປັນບ້ານຫ້ວຍຮູນນີ້, ບ້ານນີ້ຂຶ້ນຊື່ລືນາມເລື່ອງຫັດຖະກຳຕ່ຳຫູກ ຖືວ່າອັນດັບໜຶ່ງເລີຍຂອງແຂວງສາລະວັນ ຂອງເມືອງລາວງາມນະ. ແລະ ຈຸດນີ້ກໍຊິມີໂຮມສະເຕ ຝຣັ່ງນັກທ່ອງທ່ຽວມາຫຼິ້ນຫຼາຍໆ ມານອນຢູ່ຈຸດນີ້ນີ້. ເຂົ້າໄປນີ້ຈະເປັນໂຮມສະເຕ ຄາເຟ ຄອບຟີ ເຂົ້າໄປດ້ານໃນນີ້ ຖືວ່າບ້ານນີ້ເປັນບ້ານທ່ອງທ່ຽວ ມານອນໄດ້ ນອນແບບກັບປະຊາຊົນໄດ້ ໂຮມສະເຕ. ລົມໜາວເດີທຸກຄົນເດີ ລົມໜາວມາຮອດແລ້ວ ໂຄດໜາວເລີຍ. ອັນນີ້ຄືບັນຍາກາດບ້ານຫ້ວຍຫູນ. ບໍ່ແນ່ໃຈວ່າຫູນໃຕ້ຫຼືຫູນເໜືອ ມັນມີສອງຫ້ວຍຫູນເດ້. ອັນນີ້ຈະເປັນຫໍອັນນັ້ນ ແບບວ່າ ອັນນີ້ບ່າວຕິ່ງກໍບໍ່ຮູ້ປານໃດ ແຕ່ວ່າຮີດຄອງນະ ປະເພນີ ຈະເປັນເດີ່ນໂຮງຮຽນທາງໃນເນາະ. ຊົນເຜົ່າກະຕູເດ້ ຊົນເຜົ່າຈຸດ ຊົນເຜົ່າກະຕູ. ຖືວ່າບ້ານນີ້ບ້ານໃຫຍ່ຈະເລີນເດ້. ເບິ່ງນີ້ ລະຫວ່າງຂ້າງທາງນີ້ມີໄຟໂຊລາເຊວ. ວ່າໄຟໂຊລາເຊວນີ້ ໜ້າຈະແມ່ນບ້ານເຂົາເຈົ້າເຮັດໃສ່ເອງເດ້ ຫຼືວ່າເມືອງບໍ່ເຮັດໃຫ້ ເພາະວ່າບັນຍາກາດຢູ່ໃນເມືອງບໍ່ມີໂຊລາເຊວເດ້ ແຕ່ວ່າບ້ານນີ້ມີໂຊລາເຊວແຄມທາງ. ອັນນີ້ຄືບ້ານເຮືອນຂອງເພິ່ນ ງາມ ຕາມຊົນເຜົ່າເພິ່ນດັ້ງເດີມອາໄສຢູ່. 10 ກິໂລແມັດທຸກຄົນເອີຍ ເຂົ້າໄປໃນເມືອງຈາກຈຸດນີ້. ດຽວເຮົາມາອັບເດດໃຫ້ເບິ່ງນຳກັນເນາະ ເພາະວ່າບາງຄົນກະ ຫຼາຍຄົນໄດ໋ ຢູ່ເຫຼົ່າງາມນີ້ກະໄດ້ ກະອາດຈະມີຄວາມຄິດຮອດຄິດເຖິງເນາະ. ບາງທີກະຈາກບ້ານໄກແສນໄກ ບໍ່ໄດ້ມາ ມີໂອກາດໄດ້ມາກະຊິຖ່າຍເບິ່ງບັນຍາກາດປັດຈຸບັນ 2025 ນີ້ປ່ຽນແປງໄປຫຼາຍໜ້ອຍສ່ຳໃດທຸກຄົນເອີຍ. ບ້ານຫ້ວຍຫູນເນາະ ບ້ານຫ້ວຍຫູນ. ບໍ່ແນ່ໃຈວ່າຫູນໃຕ້ຫຼືຫູນເໜືອ ຜູ້ໃດຮູ້ກໍຄອມເມັນບອກແດ່ເດີ. ລືມທຸກຄົນເອີຍ ຂ້ອຍກໍບໍ່ໄດ້ມາບ້ານດົນແລ້ວນະ. ມີຫູນໃຕ້ຫູນເໜືອ ແຕ່ວ່າຫູນໃຕ້ກັບຫູນເໜືອນີ້ບໍ່ໄດ້ຕິດກັນເດ້ ຢູ່ຄົນລະໂຊນພຸ້ນແຫຼະເນາະ ຄົນລະໂຊນບ້ານເລີຍ. ໜາວທຸກຄົນເອີຍ ລົມໜາວມາຮອດແລ້ວ ອາກາດ ໂອ້ຍ ລົມແຮງ ຄັກອີ່ຫຼີເນາະ ບ້ານເຮືອນຊົນເຜົ່າແບບດັ້ງເດີມນະ. ມ່ວນເດ້ທຸກຄົນເອີຍ ແບບເຫັນແບບນີ້ແບບມ່ວນ ມີຄວາມສຸກເລີຍ. ເຮືອນແບບນີ້ເນາະ ເຮືອນສູງ ບັນຍາກາດ ຍັງບາງຫຼັງກໍຍັງເປັນຜາກະຕີຢູ່ເນາະ ເປັນເຮືອນແບບເຮືອນຄູ່ ແບບເຮືອນແຝດນະທຸກຄົນ. ງາມເດ້. ອັນນີ້ຫຼາຍຊົນເຜົ່າຢູ່ນຳກັນ ກະເປັນດອກໄມ້ສີສັນອັນໜຶ່ງທີ່ງົດງາມ. ຫຼາຍເຜົ່າຫຼາຍເຊື້ອຊາດເນາະ ຫຼາຍອັນນັ້ນເພິ່ນ ຫຼາຍເຜົ່າຫຼາຍອັນນ່າ ຢູ່ນຳກັນກະງົດງາມໄປອີກແບບ. ໄປ ດຽວເຮົາເຂົ້າໄປໃນເມືອງພຸ້ນແຫຼະ. ໃນນີ້ມັນຈະມີດ່ານຕຳຫຼວດເດ້. ຖັດຈາກຫ້ວຍຫູນມາແລ້ວ ແຖວນີ້ຊິເປັນບ້ານໂອດ ບ້ານໂອດແບງ. ບ້ານໂອດນີ້ຊິມີໂອດແບງ ໂອດໃຫຍ່ ໂອດນ້ອຍ ສາມບ້ານເລີຍ. ໂອ້ ສາວງາມທຸກຄົນເລີຍ ສາວບ້ານໂອດ ຂາຍສຽບເອງ. ນີ້ເລີຍເນາະ ບ້ານໂອດ. ໂອ້ ຈຸດນີ້ມີຮັບຝາກຂົນສົ່ງອະນຸສິດ. ເຂົ້າໄປນີ້ເປັນໂອດແບງເນາະ ໂອດແບງ ເຂົ້າໄປໄກເຕີບເດ້. ຈົນຮອດບ້ານໂອດນ້ອຍພຸ້ນກະເນາະ ໄກເຕີບ. ແຕ່ວ່າແຖວນີ້ເຂົາຈະເອີ້ນໂອດແບງ. ໂຮງສີເຂົ້າ ໂອ້ ຈຸດນີ້ກໍມີໂຮງສີເຂົ້າ. ອັນນີ້ເປັນລານມັນ ມັນແຫ້ງ 2600 ມັນດິບ 900. ໂອ້ໂຫ ລົງລາຄາແຮງຂະໜາດທຸກຄົນເລີຍ. ເຫຼົ່າງາມນີ້ກໍມີອັນນີ້ຄືກັນເດີທຸກຄົນ ນີ້ໆ ດອກບົວຕອງເຫຼືອງນີ້. ພືດຊະນິດນີ້ເພິ່ນຈະເກີດຢູ່ສະເພາະບໍລິເວນເຂດສູງເດ້. ສະແດງວ່າເຫຼົ່າງາມນີ້ຢູ່ເຂດສູງ ໜາວອາກາດນີ້. ດອກໄມ້ອັນນີ້ຊິມີຢູ່ແຖວໃຕ້ນີ້ ມີແຖວປາກຊ່ອງກັບເຫຼົ່າງາມນີ້. ຢູ່ແຖວອື່ນກໍບໍ່ຄ່ອຍເຫັນເດີ. ດອກຕາເວັນ ແຖວນີ້ເອີ້ນດອກຕາເວັນ ແຕ່ວ່າທາງ ທາງໃນນະເຮົາກໍເອີ້ນດອກບົວຕອງເຫຼືອງເນາະ. ໄຊສົມບູນນີ້ແຮງງາມ ໄຊສົມບູນນີ້ ມັນກໍຂຶ້ນກັບພື້ນທີ່ຄືກັນເດ້. ບ່ອນໃດທີ່ວ່າສູງຫຼາຍ ມັນກໍຈະງາມຫຼາຍເນາະ ມັນຈະແບບ ດອກມັນຈະງາມຄັກຂະໜາດ. ອັນນີ້ມັນກະງາມຄືກັນນີ້ ແຕ່ວ່າມັນກະບໍ່ຫຼາຍ. ວ່າພື້ນທີ່ທີ່ເຮົາຢູ່ນີ້ ຄວາມສູງຈັກຮ້ອຍ ແຕ່ວ່າບໍ່ເຖິງພັນທຸກຄົນ ປະມານ 700-800 ນີ້ແຫຼະ. ເພາະວ່າຕາມອັນນ່າ ເຮົາເບິ່ງໃນຂໍ້ມູນ ເຂົາວ່າພືດຊະນິດນີ້ຫັ້ນ ເກີດໃນພື້ນທີ່ບໍລິເວນສູງ ລະດັບໜ້ານ້ຳທະເລປະມານ 700 ແມັດຂຶ້ນໄປເນາະ ຫຼືວ່າ 500 ແມັດຂຶ້ນໄປນີ້ແຫຼະ ບໍ່ຈື່. ສະແດງວ່າເຫຼົ່າງາມນີ້ຕົກຢູ່ໃນລະຫວ່າງ 500 ແມັດຂຶ້ນໄປ 700 ເນາະ. ຕົວນີ້ກໍບໍ່ໄດ້ເຊັກຂໍ້ມູນລະອຽດ. ເສັ້ນທາງເລກ 20 ເນາະ ມຸ່ງໜ້າຊື່ໄປນີ້ກໍຄືໄປອັນນ່າ ສາລະວັນເຮົາ. ແຖວບ້ານນີ້ຈັກເອີ້ນບ້ານຫຍັງເນາະ ແຖວນີ້ ບ້ານຫົວກອງບໍ? ນີ້ຈາກພຸ້ນ ພຸ້ນແບ່ງມານີ້ນະ. ນີ້ດອກບົວຕອງເຫຼືອງ ໂອ້ ງາມເລີຍທຸກຄົນ ງາມເລີຍ ງາມສຸດໆ. ປາກຊ່ອງແຮງງາມ ບານ ບານຄັກເລີຍແຫຼະ. ບ້ານນີ້ເພິ່ນຊິເອົາອັນນ່າ ຕອງມາຂາຍເນາະ ບັກຕອງ. ໂອ້ ລົດບັນທຸກທ່ຽວຕະຫຼອດເສັ້ນນີ້ ມັນນະ ມັນຕົ້ນ ແຖວນີ້ມັນ ເຂົາເຈົ້າປູກມັນຫຼາຍ ລານມັນກໍຫຼາຍອີກ ເຕັມເລີຍ. ດຽວລະຫວ່າງເຮົາຂີ່ລົດມານີ້ ເຮົາຈະເຫັນລານມັນເປັນບ່ອນເປັນບ່ອນ. ເດ້ ເຂົາເຈົ້າປູກມັນຢູ່ເຮືອນເລີຍນະ ດຽວນີ້ ດິນສວນ ດິນໜ້າບ້ານນີ້ ຫ້ວຍວ່າງເລີຍນະ ນີ້ມີແຕ່ສວນມັນເລີຍ. ໂອ້ ເຈົ້າ ເປັນເງິນເປັນຄຳເບິດ ອີ່ຫຍັງກໍໄດ້ ດິນແຖວນີ້. ແຕ່ວ່າຂ້ອຍເອງບໍ່ມີດອກທຸກຄົນ ດິນສວນດິນໄຮ່ຂອງເຂົາ. ແຕ່ວ່າເຫັນເຂົາເຈົ້າກໍສະອອນເຂົາ ເຂົາຫາເງິນໄດ້. ມື້ນີ້ທ້ອງຟ້າ ໂອ້ ຄັກ ອາກາດກໍເປັນໃຈເລີຍ ດີ ໃກ້ຮອດລະດູໜາວແລ້ວເດ້. ບໍ່ແມ່ນໃກ້ແລ້ວ ຮອດລະດູໜາວແລ້ວ ເດືອນ 11 ບຸນທາດຫຼວງ ຊ່ວງນີ້ກໍໄດ້. ອັນນີ້ເປັນກອງບັນຊາການທະຫານເມືອງ ຢູ່ຈຸດນີ້ ແຄມທາງເລີຍ. ບ້ານຫໍກອງແຫຼະ ແຖວນີ້ເອີ້ນ ບ້ານຫໍກອງ ແມ່ນໆ ເອີ້ນບ້ານຫໍກອງແທ້. ນີ້ ລະຫວ່າງຂ້າງທາງ ດອກໄມ້ເຫຼືອງງາມເລີຍ ດອກບົວຕອງເຫຼືອງ ຫອມເດີ ກິ່ນມັນ. ບານຈົນຮອດເດືອນ 12 ພຸ້ນເດ້ ດອກ ເດືອນ 12 ແລ້ວກໍຫ່ຽວແຫ້ງໄປ ເສຍຊີວິດໄປ. ເອົາ ຕອນນີ້ເຮົາກໍເດີນທາງມາຮອດບ້ານຫໍກອງແລ້ວ ຫໍກອງແບງ. ມາແຖວນີ້ ມີແຕ່ເຮືອນຫຼັງໃຫຍ່ໆເນາະ. ຈຸດນີ້ຊິເປັນອັນນ່າ ຫໍກອງແບງ ປ້ຳນ້ຳມັນແຖວນີ້. ໂອ້ ຈະເລີນຫຼາຍແລ້ວແຖວນີ້. ແຕ່ກ່ອນແຖວນີ້ຍັງເປັນປ່າຢູ່ ແຖວນີ້ກໍເປັນປ່າ ມີແຕ່ປ້ຳນ້ຳມັນປ້ຳດຽວນັ້ນ. ໂອ້ ດຽວນີ້ປ້ຳນ້ຳມັນເພິ່ນກໍຂະຫຍາຍກິດຈະການຫຼາຍຂະໜາດ ແຕກຕ່າງຫຼາຍຈາກ 10 ກວ່າປີ. ໂອ້ ມີກະລາລົດຄົບຊຸດເລີຍຈຸດນີ້ ປ້ຳນ້ຳມັນ. 10 ກວ່າປີນີ້ ເພິ່ນກໍມາຂາຍນ້ຳມັນຢູ່ຈຸດນີ້ແຫຼະ. ອັນນີ້ທາງໄປອັນນະ ສີ່ແຍກເນາະ ສີ່ແຍກຕົວນີ້ເຂົ້າໄປຫໍກອງໃນ ບ້ານຫໍກອງ ແລະທາງນີ້ເປັນທາງລົງໄປອັນນະ ເອີ້ນ ທາງລົງໄປເມືອງຄົງທຸກຄົນເອີຍ. ແຕ່ກ່ອນໄປເມືອງຄົງໄປທາງນີ້ແຫຼະ ທາງຫຼັກ ແຕ່ວ່າບໍ່ຮູ້ປັດຈຸບັນນີ້ໄປໄດ້ຫຼືບໍ່. ທາງນີ້ຮົກໆເລີຍ. ອໍ ໂຕ ອັນນີ້ຄືບ້ານຫໍກອງເດີທຸກຄົນ. ງານບຸນຫຼາຍ. ປ່ຽນແປງໄປຫຼາຍທຸກຄົນ ຫໍກອງນີ້. ມີຕະຫຼາດອີກ. ໂອ້ ຕະຫຼາດຊຸມຊົນເນາະ ອາຖັງ ບ້ານຫໍກອງ ຕະຫຼາດ. ໂອ້ ອໍ ມີຮອດຕະຫຼາດທຸກຄົນເອີຍ ແຕ່ກ່ອນບໍ່ໄດ້ມີ. ໂອ້ ຂາຍເຄື່ອງ ອາຖັງ ຕະຫຼາດຊຸມຊົນເນາະ. ອໍ ສິ່ງທີ່ປ່ຽນແປງໄປໄດ້ແບບຮູ້ສຶກເລີຍນີ້ ກໍຄືແຖວບໍລິເວນສອງຂ້າງທາງນີ້ ຈະມີອາຄານຫຼາຍ ສິ່ງກໍ່ສ້າງ ຮ້ານຂາຍກໍ່ສ້າງເນາະ ເປັນປູນ ເປັນດິນຈີ່ ຫຼາຍເລີຍ. ໂຮງສີເຂົ້າຫໍກອງ. ເບິ່ງນີ້ກໍຊິເປັນຮ້ານອັນນັ້ນອີກ. ໂອ້ ຮ້ານຂາຍເຄື່ອງກໍ່ສ້າງທຸກຄົນເອີຍ. ອາກາດດີດີໃດ໋ ເວົ້າເລື່ອງເລົ່າງາມ ດີ ດີກວ່າໝູ່ໃນແຂວງສາລະວັນ. ແຕ່ວ່າຕາໂອ້ຍ ຕຸ້ມລານກໍຊິໜາວຄືກັນເດ້ ອາກາດດີຄືກັນ. ແຕ່ວ່າຈຸດນີ້ນີ້ຖືວ່າເສດຖະກິດນີ້ສຸດຍອດ ເສດຖະກິດເລື່ອງຜົນລະປູກ ປູກຝັງຫຍັງຕ່າງໆ. ແຕ່ວ່າເລື່ອງບໍ່ແຮ່ ແຮ່ທາດຫຍັງຕ່າງໆນີ້ຍັງບໍ່ມີນະ ເລົ່າງາມນີ້ ຖືວ່າມີເບາະ ແຕ່ວ່າເຂົາຍັງບໍ່ທັນໄດ້ຂຸດຄົ້ນໄດ້ ຍັງບໍ່ທັນໄດ້ຂຸດຄົ້ນ ກໍບໍ່ຮູ້ຄືກັນ. ແຕ່ວ່າເວົ້າເລື່ອງ ສົມກັບຄຳວ່າ ອັນນ່າ ຟືນໄຟດິນຄຳເລີຍເດ້ ແຖວນີ້ ທຸກສິ່ງທຸກຢ່າງໃນພື້ນດິນເປັນເງິນເປັນຄຳເບິດ ຍ້ອນວ່າປູກພືດອຸດສາຫະກຳໄດ້. ໂອ້ຍ ລົມໜາວທຸກຄົນເອີຍ ລົມ ລົມ ລົມ. ບ້ານນີ້ເຂົາເອີ້ນບ້ານຫຍັງເນາະ? ບ້ານເຕນບໍ່ ຫຼືບ້ານຫຍັງທຸກຄົນ? ບໍ່ຈື່ເດີ ມັນບໍ່ຈື່ແລ້ວ ມັນຮູ້ ບໍ່ຮູ້ທຸກຄົນເອີຍ ເພາະວ່າເພິ່ນບໍ່ໄດ້ຂຽນປ້າຍໃສ່. ບ້ານກະຕະກີດບໍ່? ຂາຍດິນພ້ອມເຮືອນ ຂາຍເຮືອນພ້ອມດິນ. ອໍ ອັນນີ້ເປັນສາງ ແຕ່ວ່າຮ້າງແລ້ວເນາະ ບໍ່ໄດ້ຂາຍເຄື່ອງ. ອັນນີ້ກໍຊິເປັນອັນນ່າ ລານມັນ ຈັກໜ້ອຍກໍມີ ປຕທ ໄດ໋ທຸກຄົນ. ໂອ້ ທຸກຄົນແນມ ເຂົາເຈົ້າມາເກັບແຕ່ກາເຟນະ. ອໍ ສອນເນາະ ນີ້ ຈຸດນີ້ຕໍ່ໜ້າໄປຊິເປັນ ປຕທ ໄດ໋ນີ້ ປຕທ ປ້ຳນ້ຳມັນ ມີອາເມຊອນພ້ອມ. ອໍ ເພາະວ່າເມືອງໃດມີ ປຕທ ຖືວ່າສຸດ ບໍ່ທຳມະດາແຫຼະ ສຸດຍອດ. ຂະໜາດແຂວງໄຊສົມບູນຍັງບໍ່ມີເນາະ ປຕທ. ຮ້ານສຸກີ້ ໂອ້ ມີຄາຣາໂອເກະຢູ່ນີ້. ອ້າວ ແວ່ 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 ຜູ້ໃດມາເລົ່າງາມ ສຳຫຼວດເບິ່ງ ສຳຫຼວດເບິ່ງທຸກຄົນເອີຍ. ມາ ອັນນີ້ກໍພາມາເບິ່ງບັນຍາກາດຍາມແລງເນາະ. ໂອ້ ອ້ ບ້ານເຕນທຸກຄົນ ບ້ານເຕນ. ແຖວນີ້ຄືເອີ້ນບ້ານເຕນເນາະ. ຂໍໂທດຂໍອະໄພເດີທີ່ເວົ້າຜິດ ວ່າບ້ານຕະກີດກັບບ້ານນັ້ນນະ ບ້ານເຕນ ບ້ານເຕນທຸກຄົນ. ລົມໜາວ ລົມໜາວເລົ່າງາມ ເລົ່າງາມເມືອງໜາວ. ເປີດເພງຕອນແລງຄັກສຸດ. ເດ້ ມັນເຂົາ ໂອ້ ມີແຕ່ໃບຂຽວໆງາມໆເລີຍ. ມັນຕົ້ນ ແຕ່ວ່າມັນປີນີ້ບໍ່ເປັນລາຄາ ເຂົາວ່າ ເຂົາວ່າກາເຟເປັນລາຄາກວ່າ. ແຕ່ກ່ອນກາເຟບໍ່ໄດ້ເປັນລາຄາເດ້ ມັນຫາກັນມາເປັນລາຄາບາງປີກາຍນີ້. ເຂົາເຈົ້າມ່ວນເລີຍ ເຂົາເຈົ້າ ໂອ້. ມີບ້ານໜຶ່ງເຂົາເຈົ້າເຮັດກາເຟ ເຮັດແບບກາເຟເປັນອາຊີບເລີຍ. ມີໂອກາດຊິພາທຸກຄົນໄປເບິ່ງນະ ບ້ານຫ້ວຍແສງບໍ ຫຼືວ່າບ້ານອີ່ສັງນະ. ມັນຕົ້ນເດ້ນີ້ ມີແຕ່ມັນແຫຼະ. ສຸດຍອດບັນຍາກາດ ສາລະວັນເລົ່າງາມ. ເບິ່ງແຫຼະເນາະ ບັນຍາກາດມັນຄຶກຄັກກວ່າສາລະວັນນີ້ແຫຼະ. ສາລະວັນບໍ່ມີຫຍັງ ສາລະວັນມີແຕ່ແບບ ສ່ວນຫຼາຍເປັນທົ່ງ ທົ່ງນາ ເຂົາເຈົ້າເຮັດເຂົ້າ ມີແຕ່ປູກເຂົ້າຢ່າງດຽວ ສາລະວັນ. ເລົ່າງາມນີ້ຕ່າງເດ້ ພື້ນທີ່ໄຮ່ນານີ້ ທົ່ງນານີ້ຈະຫາຍາກທີ່ສຸດເລີຍ ບໍ່ຄ່ອຍມີໃຫ້ເຫັນ ເຫັນແຕ່ສວນມັນຕົ້ນ ເຫັນສວນກາເຟ. ໂອ້ ຕົ້ນໄມ້ອັນນີ້ກໍຍັງຢູ່ຢູ່ເນາະ ແຕ່ສະໄໝໃດ ເກີດມາເຄີຍລົດ. ໂອ້ ທຸກຄົນເນຍ ລານມັນເດ້ນີ້ນະ ອໍ ໂຄດກວ້າງເລີຍ. ອໍ ທຸກຄົນຫາກະເຫັນ ເຄີຍເຫັນ ລານມັນຫຍັງເຊື່ອພິລຶກ ກວ້າງຂະໜາດ ເປັນອັນນ່າ ເປັນໂຄງການອຸດສາຫະກຳແປ້ງມັນຕົ້ນ ເປັນໂຮງງານມັນເນາະ. ສະບາຍເລີຍ ໂຮງງານກໍຢູ່ຈຸດນີ້ ຂາຍມັນແລະແປຮູບຢູ່ຈຸດນີ້ເລີຍ. ປາໂທ້ ລາຄາມັນວັນນີ້ ມັນດິບ 1050 ກີບ ມັນແຫ້ງຍັງບໍ່ທັນໄດ້ຕິດປ້າຍ. ຄັກສຸດທຸກຄົນ. ໂອ້ ແຕ່ວ່າໂຮງງານໃຫຍ່ອີ່ຫຼີເນາະ ຢູ່ນີ້ເນາະ ໂຮງງານໃຫຍ່ອີ່ຫຼີທຸກຄົນ. ກ່ອນເປັນປ້ຳນ້ຳມັນແລະໂຮງສີຢູ່ຈຸດ ໂອ້ ປ່ຽນແປງກະໄດ້ ໂຄງການໂຮງງານຫຍັງຕ່າງໆ ເຂົ້າມາລົງທຶນຢູ່ເລົ່າງາມຫຼາຍເລີຍ. ຈຸດນີ້ຊິມີຂົນສົ່ງມີໄຊເນາະ ຈາກບ້ານມີໄຊຂົນສົ່ງດ່ວນ ບ້ານປາກທໍ່ເນາະ. ອັນນີ້ບ້ານປາກທໍ່ເອີ້ນ. ໂອ້ ລົດມັນຕົ້ນນີ້ກໍຫຼາຍຂະໜາດ ລົດບັນທຸກ. ຄ່ອຍຂີ່ທຸກຄົນເດີ ຄ່ອຍຂີ່. ຮ້ານອາຫານ ເບຍຫວານ ໂອ້ຍ ຕາແວ່ຢູ່ເດ້ເນາະ. ຕອນນີ້ເຮົາກໍມາຮອດບ້ານຄໍກອງແລ້ວ. ຖືວ່າຍັງບໍ່ໄດ້ເຫັນດອກບົວຕອງຢູ່ ຈະຮອດແຕ່ສຸດເຂດແຖວບ້ານສະໜຶມນະ ດອກອັນນີ້ ບ້ານສະໜຶມ ເມືອງເລົ່າງາມ ແລະ ລຸ່ມສະໜຶມໄປແລ້ວກໍບໍ່ມີ ບໍ່ມີເຫັນ ບົວຕອງເຫຼືອງ ງາມເລີຍ. ແຕ່ມັນຈະບໍ່ເປັນທົ່ງຄືນັ້ນເນາະ ຢູ່ແຖວເໜືອ ແຖວໄຊສົມບູນ. ແຖວປາກຊ່ອງເດີ ງາມເດ້ ປາກຊ່ອງແຄມທາງເລີຍ. ໂອ້ ເກາະກອງນີ້ ປາກທ່ອນີ້ກໍເປັນອີກບ້ານໜຶ່ງທີ່ເປັນບ້ານໃຫຍ່ ບ້ານໃຫຍ່ອີ່ຫຼີ ຫຼາຍຮ້ອຍຫຼັງຄາເຮືອນ. ເຂົ້າມາຈຸດນີ້ຊິເປັນແບບເຮືອນຫຼັງໃຫຍ່ກໍມີຫຼາຍ ກາລາລົດ ແປງລົດ. ມີປ້ຳນ້ຳມັນໃຫຍ່ຢູ່ຈຸດເນາະ. ຕາເວັນຕົກດິນແລ້ວທຸກຄົນ ຄ່ອຍຄ່ຳຍາມແລງ ອ່ອນລົງ ອ່ອນລົງແລ້ວ ຕາເວັນກໍໄດ້. ປ້ຳນ້ຳມັນທິດາລັດ ໂອ້ ປ້ຳໃຫຍ່ເນາະ ມີສາມຫົວຈ່າຍ. ບ້ານປາກທໍ່ ມີຮ້ານຂາຍລົດອີກ. ເຈົ້າມາແຕ່ເກັບກາເຟເນາະ ມາແຕ່ໄຮ່ແຕ່ສວນເນາະ ມີຮ້ານຂາຍລົດນະທຸກຄົນ. ນີ້ມີຄລີນິກເອກະຊົນ ປົວພະຍາດ. ໂອ້ ກະລາລົດກະຫຼາຍ ແປງລົດຫຼາຍເລີຍ. ໂອ້ ບັນຍາກາດນີ້ຄຶກຄັກກວ່າໂຕແຂວງເວົ້າອີ່ຫຼີນະ. ແຂວງຄົນບໍ່ຫຼາຍປານນີ້ ຄວາມໝາຍວ່າ ວ່າຈັ່ງໃດດີ. ແຕ່ວ່າມັນເປັນຕາໜ້າຢູ່ນະ ເມືອງເລົ່າງາມສາລະວັນ. ເຫັນແບບໝູ່ບ້ານແນວນີ້ ວ່າເຂົາເຈົ້າບໍ່ມີເງິນນີ້ເປັນໝູ່ ເຂົາມີເງິນເດີທຸກຄົນເດີ. ແຖວນີ້ໝູ່ບ້ານເສດຖີແທ້ໆແຫຼະ ເມືອງເລົ່າງາມນີ້ ເສດຖີອັນດັບຕົ້ນໆຂອງແຂວງສາລະວັນນັ້ນແຫຼະ. ນີ້ ຮ້ານແປງ ຮ້ານຂາຍລົດກໍຫຼາຍທຸກຄົນ ສອງສາມຮ້ານແລ້ວ ຂີ່ລົດຂາຍມານີ້. ຕອນນີ້ເຮົາຍັງຢູ່ທີ່ບ້ານປາກທໍ່ຢູ່ ບ້ານກວ້າງໃຫຍ່ເລີຍ. ນີ້ ເຫັນວ່າເຮືອນແນວນີ້ ວ່າເຂົາບໍ່ມີເງິນເລີຍ ຄືຜິດແລ້ວ. ເງິນບັກຫຼາຍ ມັນເສດຖີນະ. ໂອ້ ບ້ານປາກທໍ່ນີ້ ຮ້ານຂາຍລົດຫຼາຍເດ້ ສອງສາມຮ້ານແລ້ວຂີ່ມາ. ນີ້ກໍແມ່ນອີກ. ໂອ້ ຮັບຊື້ໂຕດິນກາເຟ ຂາຍລົດຄູໂບຕ້າ ຮຸນໄດ ຕັອກໆ ລົດແບບການກະເສດເນາະ ກະບະ ໄດຮັນ ຮຸນໄດ ໄດຮັນ. ນີ້ປາກທໍ່ນີ້ ໂອ້ ລ້ຽວລົງໄປຈະມີທົ່ງດອກບົວຕອງຢູ່ນີ້. ອັນດິນບລັອກ ອັນນີ້ທາງຂ້າງເຮົານີ້ ທາງຊ້າຍມືເຮົານີ້ ເປັນບ່ອນເປັນໂຮງເລື່ອຍ ໂຮງເລື່ອຍເກົ່າ ແຕ່ປັດຈຸບັນນີ້ເປັນໂຮງງານຫຍັງບຸ ຫຼືວ່າເປັນໂຮງງານມັນບໍ ອາດຈະແມ່ນມັນເນາະ. ມີຕາຊັ່ງ ກວ້າງໆເດ້ ໂຮງເລື່ອຍເກົ່າ. ແຍກເຂົ້າໄປບ້ານນີ້ຫຍັງເກາະ ສັນ. ໂອ້ ມາແຕ່ເກັບກາເຟໄດ໋ນີ້ ສະອອນເຂົາເນາະ. ຄືວ່າເກັບກາເຟນີ້ ຄ່າ ຄ່າຄົນງານກໍໂລໜຶ່ງ 3000 ສ່ຳຊິເກັບ ມື້ໜຶ່ງເປັນລ້ານກໍມີ ເຂົາເຈົ້າເກັບ ໂລ 3000 ເກັບເອົາໂລດ ຜູ້ໃດຢາກໄດ້ຫຼາຍກໍເກັບເອົາ. ຕອນນີ້ເຮົາມາຮອດບ້ານຫ້ວຍນ້ຳສັນ ນີ້ ຂົວນີ້ເຮັດໃໝ່ແລ້ວເດີ ຂົວໄມ້ແຕ່ກ່ອນນັ້ນບໍ່ມີແລ້ວບັດນີ້. ນີ້ເຂົາອັບເດດໃໝ່ແຫຼະ ເປັນເບຕົງເສີມເຫຼັກ ຮັບນ້ຳໜັກໄດ້ຫຼາຍສິບໂຕນຢູ່ດອກ ເປັນຮ້ອຍພຸ້ນແຫຼະເນາະ ຕາມເບິ່ງ. ເອີ ຕົວນີ້ມັນເຮັດຊົ່ວຄາວຊື່ ເຮັດເອົາຕົວເກົ່າມາແຫຼະ ມາເຮັດເປັນໄປທາງຂ້າງນີ້. ອັນນີ້ຄືບັນຍາກາດຂົວຫ້ວຍນ້ຳສັນໃນປັດຈຸບັນລ່າສຸດ. ໂອ້ ຫ້ວຍນ້ຳສັນທຸກຄົນ. ນີ້ເລີຍ ຂົວຫ້ວຍນ້ຳສັນທຸກຄົນ ເຮັດເບຕົງເສີມເຫຼັກໃສ່ແລ້ວບັດນີ້. ສູງເນາະ ບັດນີ້ເນາະ ເຂົາຊິເຮັດໃສ່ ຄັນວ່າເຮັດເສີມເຫຼັກນັ້ນນີ້ ບໍ່ແນ່ເດ້ ຕອນໜ້າໄປອະນາຄົດນີ້ອາດຈະປູຄອນກຣີດ ຄັນປູຄອນກຣີດໄດ້ນີ້ ໂອ້ ຄັກສຸດລະ. ໄປ ໂອ້ ຫ້ວຍນ້ຳສັນທຸກຄົນເດີ ແຕ່ກີ້ກໍພາກັນມາຫຼິ້ນມາອາບນ້ຳເດ້ ແຕ່ກີ້ບໍ່ໄດ້ເປັນຫົກແນວນີ້ ດຽວນີ້ມັນເປັນແບບຄືນ້ຳຮອງນະ. ໄປ ເດີນທາງຕໍ່ເຮົາ. ໂອ້ ເລນທຳມະດາຊະເນາະ. ຈຸດນີ້ກໍຊິຂາຍປານິນ ປາກະຊັງ. ໂອ້ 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 ທາງ ອັນນີ້ຄື ອັນນ່າ ຫ້ວຍນ້ຳສັນເນາະ ຫ້ວຍນ້ຳສັນທຸກຄົນ. ບ້ານຫ້ວຍນ້ຳສັນ ຖືວ່າເປັນເທດສະບານແລ້ວເດ້ບັດນີ້ ເທດສະບານເມືອງເລົ່າງາມ ແຂວງສາລະວັນແລ້ວ. ບັນຍາກາດຍາມແລງໆ ຄຶກຄື້ນເລີຍ. ມື້ນີ້ຫວຍອອກ ມື້ນີ້. ອໍ ໂທ້ ບັນຍາກາດຍາມແລງ ຄົນມາຊື້ເຄື່ອງຊື້ຂອງຫຼາຍເລີຍທຸກຄົນເອີຍ ຫຼາຍເລີຍ ຫຼາຍເລີຍ. ເຮົາມາພາມາເບິ່ງຕອນເຊົ້າໆ ອັນຍັງແບບມັນຍັງງຽບໆຢູ່ເນາະ ມາເບິ່ງຍາມແລງໆ ແຕກຕ່າງກັນເລີຍ ແຕກຕ່າງກັນເລີຍ. ເລົ່າງາມ ເລົ່າງາມ. ຄືບັນຍາກາດຈຸດໃຈກາງເມືອງເລົ່າງາມ. ໂອ້ ຄຶກຄັກ ຄຶກຄັກ. ນີ້ຊິມີບ້ານພັກນຳເດີທຸກຄົນເດີ ເຮືອນພັກສຸກສົມບັດ ສະອາດດີເດ້ ໄດ້ຍິນເຂົາເຈົ້າຣີວິວກັນ. ເຂົ້າໄປນີ້ 400 ແມັດ ເຂົ້າໄປ ມີບິງຊູອີກຈຸດນີ້ເນາະ ບິງຊູ. ເອົາ ເຮົາພາມາເບິ່ງຍາມແລງເນາະ. ອັນນີ້ຄືໜ້າໂຮງຮຽນເດ້ ໜ້າໂຮງຮຽນ ມຊ ເລົ່າງາມ ຊິມີຄາເຟ ຄາເຟອອຣິຈິນອລຂອງເລົ່າງາມເລີຍ ແຕ່ວ່າຈັກຮ້ານຫຍັງບໍ່ຮູ້ ບໍ່ໄດ້ຂຽນສາຍໃສ່. ຮ້ານແປງໂທລະສັບ ຂາຍໂທລະສັບເຕັມເລີຍ. ເອົາ ບິງຊູຢູ່ບ່ອນນີ້ກໍມີຫວາ? ເອີ ເປັນສາຂາທີ່ເປີດຢູ່ຈຸດນີ້. ເນີ້ຍທຸກຄົນ ບັນຍາກາດເລົ່າງາມ. ອໍ ຢູ່ເລົ່າງາມກໍມີໄຟຄືກັນເນາະ ລືມເວົ້າວ່າບໍ່ມີດອກໄຟ ຂໍໂທດຂໍອະໄພທຸກຄົນ. ເລົ່າງາມ. ກາດໜ້າໜາວ. ດຽວເຮົາຊິໄປຖ່າຍຢູ່ອັນນັ້ນ ບ່ອນເກົ່າເຮົາເນາະ, ເຮົາຊິໄປຈົບຄລິບຢູ່ແຖວຂົວຫ້ວຍນ້ຳສັນ ໂອ້ຍ ຕາປຸງ ລືມ ໂອ້ຍ ຕາປຸງ. ຢູ່ນີ້ຊິມີຂາຍກິນສຸກເດີ ຜູ້ໃດແບບຢາກມາກິນກິນສຸກຢູ່ນີ້ໄດ້. ແຕ່ວ່າຮ້ານເຝີບໍ່ຄ່ອຍມີ. ໂອ້ ມີເຝີ. ຂ້ອຍຢາກແນະນຳເລີຍ ຮ້ານເຝີຢູ່ທາງບ້ານເຕເວເດີ ແຊບເດີ ເຝີເຮືອ. ແຕ່ວ່າຊິໄກໜ້ອຍໜຶ່ງຈາກຕົວເມືອງ. ເຝີເຮືອ ເຮົາຂີ່ຊື່ໄປນີ້ຢູ່ກ້ຳຂວາມືເລີຍ ກາຍບ້ານເຕເວ ສັງທອງໄປທາງແບງ. ເອົາ ມາຈົບຢູ່ຈຸດເກົ່າເຮົາເນາະ ທີ່ວ່າເຮົາຖ່າຍໃຫ້ເບິ່ງ ຣີວິວຕັ້ງແຕ່ມື້ນັ້ນ ຫວ່າງ 3-4 ວັນກ່ອນນີ້. ວັດບ້ານເຫຼົ່າງາມ ລາວທຸກຄົນ. ອົງການກະສິກຳ ແລະ ປ່າໄມ້. ໂອ້ ມີອັນນັ້ນອີກທຸກຄົນເລີຍ ມີເທສລາອີກ. ນີ້ທຸກຄົນເອີຍ ເຮົາມາຮອດແລ້ວບາດນີ້. ແຕ່ກ່ອນເຮົາຂີ່ຊື່ມາທາງນີ້ເດ້ ຊື່ປືດມາພີ້ເລີຍ. ແຕ່ດຽວນີ້ເຂົາເຈົ້າກຳລັງອັນນັ້ນແລ້ວເນາະ. ນະ ຮອດແລ້ວ ຂົວຫ້ວຍຕາປຸງທຸກຄົນ ຂົວຫ້ວຍຕາປຸງ. ຂົວແຕ່ລະບ່ອນ ຕັ້ງແຕ່ແຂວງສາລະວັນມານີ້ ຈົນຮອດປາກເຊນີ້ ເຂົາເຈົ້າອັບເດດໃໝ່ເບິດໄດ໋. ຄືວ່າມີຢູ່ 14 ແຫ່ງແມ່ນບໍ່ ຂົວນີ້ນະ ເຮັດເບຕົງເສີມເຫຼັກໃຫ້ແໜ້ນໜາກວ່າເກົ່າ. ບ່ອນໃດທີ່ວ່າເປັນຂົວເກົ່າ ດຽວນີ້ເຂົາເຈົ້າເອົາອອກເບິດລະ ເຮັດແບບນີ້ແທນ. ຄັກແລ້ວບາດນີ້ ມັນກະຊິບໍ່ເພງ່າຍ. ແຕ່ກ່ອນເພທຸກປີເລີຍ ເພາະວ່າເສັ້ນທາງນີ້ລົດບັນທຸກທ່ຽວຫຼາຍ. ອັນນີ້ຄືບັນຍາກາດຂົວຫ້ວຍຕາປຸງທຸກຄົນເດີ ນ້ຳໃສເລີຍ. ນ້ຳໃສຈຽບ. ແຕ່ກ່ອນເຄີຍເດ້ ເຄີຍມາອາບນ້ຳຊັກເຄື່ອງຢູ່ຈຸດນີ້ ເຄີຍເນາະ. ແຕ່ກ່ອນບໍ່ໄດ້ມີນ້ຳປະປາ ບາດານຫຍັງຕ່າງໆ ອາບນ້ຳນີ້ແຫຼະ. ແຕ່ກ່ອນກະບໍ່ໄດ້ເປັນຄືຈັ່ງຊີ້ເນາະ ເປັນປ່າເປັນດົງແຕ່ກີ້ກະໄດ້. ອັນນີ້ກະທາງເຂົ້າໄປໃນເມືອງເນາະ ເຂົ້າໄປໃນເມືອງເຫຼົ່າງາມ. ໂອ້ ມີຍົນພ້ອມ. ເອົ້າ ພີ່ນ້ອງເອີຍ ມາຮອດນີ້ກະຊິໄດ້ອຳລາພາຈາກເນາະ. ກະບໍ່ມີຫຍັງຫຼາຍ ພາມາເລາະຊົມເບິ່ງບັນຍາກາດເຫຼົ່າງາມຍາມແລງເນາະ ຕັ້ງແຕ່ພຸ້ນແຫຼະ ທາງປະຕູໂຂງເຂົ້າຂອບເຂດຊາຍແດນເຫຼົ່າງາມບາຈຽງເນາະ ຈຸດເຊື່ອມຕໍ່ລະຫວ່າງສາລະວັນກັບຈຳປາສັກ. ຖ່າຍເຂົ້າມາ ຂີ່ລົດມາຮອດນີ້ກໍ 10 ກິໂລແມັດ ມາອັບເດດໃຫ້ພີ່ໃຫ້ນ້ອງເບິ່ງວ່າປັດຈຸບັນນີ້ເຫຼົ່າງາມເປັນຈັ່ງໃດເນາະ ກໍຕາມພາບເລີຍເນາະ. ໂອ້ ອັນນີ້ທຸກຄົນເອີຍ ເຂົາເຈົ້າໄປກາເຟນີ້ ເກັບກາເຟ ສວນກາເຟ. ເຂົາເຈົ້າເຫັນກ້ອງ ເຂົາຫຼິ້ນກ້ອງເສີຍເນາະ. ໄປ ພໍ້ກັນຄລິບໜ້າທຸກຄົນເອີຍ ມື້ນີ້ຂໍໂຕລາໄປກ່ອນ. ສະບາຍດີ.